ຍີ່ປຸ່ນຈ່າຍຄ່າເສຍຫາຍ 67,000 ໂດລາ ໃຫ້ແກ່ພະນັກງານ ພາຍຫຼັງບັງຄັບໃຫ້ເຂົ້າວຽກກ່ອນໂມງລ່ວງໜ້າ 5 ນາທີ. ເມືອງກິນານ ໃນແຂວງກິຟຸ ປະເທດຍີ່ປຸ່ນ ຈຳຕ້ອງຈ່າຍຄ່າເສຍຫາຍປະມານ 10.9 ລ້ານເຢນ ຫຼື 67,000 ໂດລາ ເມື່ອບັນດາພະນັກງານລັດໄດ້ຮ່ວມໂຕກັນຮຽກຮ້ອງສິດໃນການໄດ້ຮັບເງິນຄ່າຈ້າງລ່ວງເວລາ ຫຼືວ່າ OT ພາຍຫຼັງທີ່ໄດ້ປະຕິບັດຕາມຄຳສັ່ງໃຫ້ເຂົ້າວຽກລ່ວງໜ້າ 5 ນາທີທຸກໆມື້ ເພື່ອເຂົ້າຮ່ວມການປະຊຸມຕັ້ງແຕ່ປີ 2021 ເຊິ່ງກ່ອນໜ້ານີ້ ພະນັກງານລັດ 146 ຄົນ ທີ່ໄດ້ປະຕິບັດໜ້າທີ່ວຽກງານໃນເມືອງດັ່ງກ່າວ ໄດ້ຖືກບັງຄັບໃຫ້ແຈ້ງບັດເວລາເຂົ້າເຮັດວຽກໃນເວລາ 8 ໂມງ 25 ນາທີ, ເຊິ່ງໄວກວ່າເວລາເລີ່ມວຽກປົກກະຕິ 5 ນາທີ. ນະໂຍບາຍດັ່ງກ່າວ ເປັນຜົນມາຈາກຄຳສັ່ງຂອງທ່ານ ຮິເດໂອະ ໂຄຈິມະ ອະດີດນາຍົກເທດສະມົນຕີຂອງເມືອງກິນານ, ເຊິ່ງກໍບໍ່ໄດ້ລະບຸເຫດຜົນທີ່ຊັດເຈນໃນການປັບປ່ຽນເວລາເຮັດວຽກ. ເຖິງວ່ານະໂຍບາຍຈະຖືກຍົກເລີກ ພາຍຫຼັງທີ່ເພິ່ນລາອອກຈາກຕຳແໜ່ງໃນເດືອນກຸມພາ 2024 ຜ່ານມາ, ແຕ່ພະນັກງານຫຼາຍຄົນຍັງມີທັດສະນະວ່າ ເວລາໃນການເຮັດວຽກທີ່ເພີ່ມຂຶ້ນ ຖືເປັນການເຮັດວຽກລ່ວງເວລາ ແລະ ສົມຄວນໄດ້ຮັບຄ່າຕອບແທນ. ນຳມາສູ່ການຮຽກຮ້ອງຕໍ່ອົງການ Japan Fair Trade Commission ແລະ ຫຼັງຈາກການພິຈາລະນາຄະດີໃນເດືອນພະຈິກ 2024 ກໍໄດ້ມີການຕັດສິນຈາກຄະນະກຳມະການໃຫ້ເມືອງກິນານຈ່າຍຄ່າເສຍຫາຍແກ່ພະນັກງານທັງໝົດເປັນໄລຍະເວລາ 3 ປີ.